ຫຼົ່າຜູ້ແທນກອງປະຊຸມໃຫຍ່ອົງຄະນະພັກແຂວງຄຳມ່ວນຄັ້ງທີ 11 ໄດ້ປະຊາມະຕິເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນເລຂາຄະນະບໍລິຫານງານພັກແຂວງຄຳມ່ວນອີກສະໄໝ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ໄດ້ສຳເລັດລົງດ້ວຍຜົນສຳເລັດອັນຈົບງາມ ໃນມື້ວັນທີ 30 ກັນຍາ 2025 ພາຍຫຼັງທີ່ດຳເນີນມາເປັນເວລາ 2 ວັນ ທີ່ສະໂມສອນຂອງແຂວງ ໂດຍພາຍໃຕ້ການເປັນປະທານຂອງສະຫາຍ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຄຳມ່ວນ ໃຫ້ກຽດເຂົ້າຮ່ວມ ໂດຍມີສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມ. ກອງປະຊຸມບັນດາຜູ້ແທນໄດ້ພ້ອມກັນຄົ້ນຄວ້າ, ປະກອບຄຳເຫັນ ແລະ ເປັນເອກະພາບສູງ ຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງແຂວງ ແລະ ບົດສຳຫຼວດການນຳພາລວມຂອງຄະນະພັກແຂວງສະໄໝທີ 10 ຢ່າງເລິກເຊິ່ງ ແລະ ແທດຕົວຈິງ. ຮັບຮອງເອົາທິດທາງວຽກງານຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ເຖິງ 2030. ພ້ອມກັນນັ້ນກໍໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່, ເຊິ່ງໄດ້ມີຜູ້ອອກສະໝັກຈຳນວນ 42 ສະຫາຍ, ເລືອກເອົາ 37 ສະຫາຍ, ຍິງເຈັດສະຫາຍ. ໂດຍກອງປະຊຸມຄັ້ງປະຖົມມະລຶກ ແມ່ນໄດ້ເປັນເອກະສັນເລືອກເອົາຄະນະປະຈຳພັກແຂວງຈຳນວນ 11 ສະຫາຍ, ເປັນຍິງໜຶ່ງສະຫາຍ. ໃນນີ້ກໍໄດ້ຮັບຮອງເອົາສະຫາຍ ວັນໄຊ ພອງສະຫວັນ ເປັນເລຂາຄະນະບໍລິຫານງານພັກແຂວງ ແລະ ສະຫາຍ ສົມໃຈ ພານີຈັນ, ສະຫາຍປະລິນຍາເອກ ສົມສະອາດ ອຸ່ນສີດາ ເປັນຮອງເລຂາຄະນະບໍລິຫານງານພັກແຂວງ. ເລືອກເອົາສະຫາຍ ນາງ ບັງອອນ ໄຊຍະສິດ ເປັນປະທານກວດກາພັກແຂວງ, ສະຫາຍ ພິມພອນ ສຸລິວົງສາ, ສະຫາຍ ສີສຸກ ພິມມະສອນ ແລະ ສະຫາຍ ບຸນທະວີ ພິລາວັນ ເປັນຮອງປະທານກວດກາພັກແຂວງ. ພ້ອມດຽວກັນນັ້ນກໍໄດ້ເລືອກເອົາຜູ້ແທນສົມບູນຈຳນວນ 28 ສະຫາຍ, ຍິງສີ່ສະຫາຍ, ຜູ້ແທນສຳຮອງຫ້າສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ໃນໂອກາດດັ່ງກ່າວນີ້ກໍໄດ້ຮັບຟັງການໂອ້ລົມຊີ້ນຳຂອງສະຫາຍ ບຸນທອງ ຈິດມະນີ ເຊິ່ງມີຄວາມເຫັນຊີ້ນຳດັ່ງກ່າວ ທີ່ເຕັມໄປດ້ວຍເນື້ອໃນທີ່ສຳຄັນ, ເປັນທິດຊີ້ນຳໃຫ້ແກ່ການເຄື່ອນໄຫວນຳພາຊີ້ນຳຂອງຄະນະພັກ, ສະມາຊິກພັກ ທີ່ຈະຕ້ອງໄດ້ຄົ້ນຄວ້າໃຫ້ເລິກເຊິ່ງ ແລະ ນຳໄປຜັນຂະຫຍາຍ ເພື່ອຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ.